ໄດ້ມີກອງປະຊຸມສຸດຍອດສື່ມວນຊົນອາຊີຄັ້ງທີ 21 ເຊິ່ງໄດ້ຈັດຂຶ້ນທີ່ສາທາລະນະລັດມານດີບ ໂດຍມີຜູ້ແທນຈາກຫຼາຍປະເທດ ແລະ ອົງການສື່ມວນຊົນສາກົນເຂົ້າຮ່ວມ, ເຊິ່ງພາຍໃຕ້ຫົວຂໍ້ ຮ່ວມກັນແບ່ງປັນ ແລະ ກຳນົດອະນາຄົດຂອງສື່ມວນຊົນ. ຈັນສະໝອນ ວົງສົດ ທີມຂ່າວໂທລະພາບແຫ່ງຊາດລາວ ລາຍງານ. ກອງປະຊຸມສຸດຍອດສື່ມວນຊົນອາຊີຄັ້ງທີ 21 ຈັດຂຶ້ນໃນວັນທີ 12 ພຶດສະພາ ທີ່ນະຄອນຫຼວງມາເລ ສາທາລະນະລັດມານດີບ ນີ້ຖືວ່າເປັນເວທີທີ່ຜູ້ແທນສື່ມວນຊົນຈາກທົ່ວໂລກນີ້ມາພົບປະ ເພື່ອເປັນການເນັ້ນໃສ່ໃນການພັດທະນາສື່ມວນຊົນໃນຍຸກດິຈິຕອນ ແລະ ກະປັນຍາປະດິດ ເພື່ອເປັນການເສີມສ້າງການຮ່ວມມືລະຫວ່າງປະເທດສະມາຊິກຂອງອົງການພາບ ແລະ ສຽງອາຊີປາຊີຟິກ ເນັ້ນໃສ່ໃນການຮັບມື ແລະ ກຳນົດອະນາຄົດຂອງສື່ມວນຊົນ. ກອງປະຊຸມສຸດຍອດສື່ມວນຊົນອາຊີຄັ້ງທີ 21 ຈັດຂຶ້ນໂດຍອົງການພາບ ແລະ ສຽງອາຊີປາຊີຟິກ ພາຍໃຕ້ຫົວຂໍ້ ຮ່ວມກັນແບ່ງປັນ ແລະ ກຳນົດອະນາຄົດຂອງສື່ມວນຊົນ. ກອງປະຊຸມຄັ້ງນີ້ມຸ່ງເນັ້ນໃສ່ການພັດທະນາສື່ມວນຊົນໃນຍຸກດິຈິຕອນ, ການເສີມສ້າງການຮ່ວມມືລະຫວ່າງປະເທດ ແລະ ການຍົກລະດັບຄຸນນະພາບຂໍ້ມູນຂ່າວສານທີ່ມີຄວາມຖືກຕ້ອງ ແລະ ໂປ່ງໃສ. ດ້ານສື່ມວນຊົນຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເປັນສະມາຊິກແມ່ນວິທະຍຸກະຈາຍສຽງແຫ່ງຊາດລາວ ແລະ ໂທລະພາບແຫ່ງຊາດລາວ. ນີ້ຖືວ່າເປັນບາດກ້າວສຳຄັນໃນການເຊື່ອມໂຍງການຮ່ວມມືດ້ານສື່ມວນຊົນລະດັບໂລກ ແລະ ສ້າງເວທີໃຫ້ມີການແລກປ່ຽນປະສົບການຢ່າງກວ້າງຂວາງ ເພື່ອຮັບມືກັບສື່ໃໝ່ ແລະ ປັນຍາປະດິດ AI ເພື່ອກຳນົດທິດທາງການພັດທະນາສື່ໃນອະນາຄົດ. ໃນຕອນທ້າຍຂອງກອງປະຊຸມໄດ້ມີຂໍ້ສະຫຼຸບຮ່ວມກັນໃນການສົ່ງເສີມສື່ທີ່ມີຄຸນນະພາບ ແລະ ມີຈັນຍາບັນ ເພື່ອປະໂຫຍດສູງສຸດຂອງສັງຄົມ. ພ້ອມນັ້ນ, ກ່ອນກອງປະຊຸມສຸດຍອດອາຊີຄັ້ງທີ 21 2026 ບັນດາສື່ມວນຊົນຈາກແຕ່ລະປະເທດໄດ້ເຂົ້າຮ່ວມສຳມະນາໃນຫົວຂໍ້ເຊັ່ນ ສື່ມວນຊົນກັບສະພາບດິນຟ້າອາກາດ ແລະ ອຸທົກກະໄພ, ການເສີມສ້າງຄວາມໄວ້ວາງໃຈຂອງສື່ດິຈິຕອນໃນຍຸກຂອງ AIBD, ການນຳໃຊ້ເຄື່ອງມື AI ສຳລັບການຜະລິດຂ່າວ ແລະ ການເລົ່າເລື່ອງລາວດ້ວຍຮູບພາບ, ຍຸດທະສາດສື່ສັງຄົມສຳລັບການມີສ່ວນຮ່ວມ ແລະ ກອງປະຊຸມວ່າດ້ວຍເຕັກໂນໂລຊີການອອກອາກາດໃໝ່ ແລະ ເຕັກໂນໂລຊີທີ່ກຳລັງເກີດຂຶ້ນໃນຍຸກປັນຍາປະດິດ ຫຼື AI. ຈັນສະໝອນ ວົງສົດ ລາຍງານຈາກມານດີບ.